ປ້ອງກັນຕົວຂອງບັນພະບຸລຸດລາວທີ່ໄດ້ສືບທອດກັນມາເປັນເວລາດົນນານຫຼາຍຮ້ອຍປີມາແລ້ວ ແລະ ນຳໃຊ້ເຂົ້າໃນການປ້ອງກັນຊາດ ແລະ ປ້ອງກັນຄວາມສະຫງົບໃນປະຫວັດສາດອັນຍາວນານຂອງຄົນລາວຊາວພຸດ ແລະ ຄົນລາວບູຮານມາຕັ້ງແຕ່ດຶກດຳບັນ ເພື່ອເຮັດໃຫ້ອະນຸຊົນຄົນລຸ້ນຫຼັງຮູ້ຈັກສືບທອດ, ອະນຸລັກ ແລະ ຮັກສາ ແລະ ເສີມຂະຫຍາຍ. ສະນັ້ນ ມື້ນີ້ ຂະບວນຂອງໂຮງຮຽນເອກະພາບ ຈຶ່ງໄດ້ນຳມາສະແດງໃນງານມະຫະກຳບຸນຊ້າງ ໃຫ້ບັນດາແຂກທີ່ມີກຽດ ຊາວຕ່າງດ້າວ ຊາວຕ່າງແດນ ໃນພາຍໃນ ແລະ ຕ່າງປະເທດເຮົາໄດ້ເຫັນວ່າ ສີໄມ້ລາຍມື ຍັບເຂົ້າ ຍັບເຂົ້າເລີຍ ຍັບໄປຕື່ມ ຂອງຄົນລາວຕັ້ງແຕ່ດຶກດຳບັນມານັ້ນ ມັນຊິເປັນຄືແນວໃດ? ອັນນີ້ຢູ່ໃນທ່າຕ່າງໆ ສຳລັບພາກສຸດທ້າຍນີ້ ຖືວ່າພາຍຫຼັງທີ່ມີການຕໍ່ສູ້ກັນແລ້ວ ກໍຕ້ອງໄດ້ມີການຂໍໂທດຂໍອະໄພ ມີນ້ຳໃຈນັກກິລາດ້ວຍກັນ ຖືວ່າການສະແດງຢູ່ໃນຊຸດນີ້ໄດ້ຈົບລົງ. ຂອບໃຈນັກສະແດງນ້ອງໆ ຈາກ ມສ ເອກະພາບ ຈຳນວນ 400 ນ້ອງ ເຊິ່ງສະແດງໃຫ້ເຫັນ